ຄ່າດອງ 500 ກວ່າລ້ານ. ຈົບແລ້ວ ຈົບກັນແລ້ວ ຈົບກັນແລ້ວ. ຢູ່ນຳກັນໄດ້ 19 ວັນ 19 ວັນ. ຕັ້ງຂໍ້ຂຶ້ນມາວ່າ ຈັ່ງໃດ ດຽວຊິອ່ານໃຫ້ຟັງເນາະ. FC ຄິດວ່າຈັ່ງໃດເນາະ? ຂໍອະນຸຍາດເຈົ້າຂອງພາບເດີ. ແມ່ນບໍ່ ເພິ່ນວ່າຄວາມຮັກເກີດຂຶ້ນດ້ວຍເງິນ. ສະໄຕລ໌ແບບວ່າມັກຮັກນີ້ເພາະເງິນ ຫຼືວ່າແຕ່ງນີ້ຍ້ອນຢາກໄດ້ເງິນ ຄ່າດອງ ຄ່າສິນສອດ ປະມານນີ້ເນາະ ຖ້າຕີຄວາມໝາຍໄປທຸກຄົນເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເນາະ FC ຂອງບ່າວສີລັດໝົດສູ່ຄູ່ສູ່ຄົນ ທີ່ເປັນ FC ຝັ່ງລາວ ຝັ່ງໄທ ຫຼືວ່າຢູ່ຕ່າງປະເທດທຸກຄົນເນາະ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງບ່າວສີລັດຄືເກົ່າທຸກຄົນ. ມື້ນີ້ທາງບ່າວສີລັດເອງກໍບໍ່ໄດ້ອອກໄປຂ້າງນອກທຸກຄົນເນາະ ດ້ວຍຄວາມທີ່ວ່າໜຶ່ງມານີ້ອາກາດຮ້ອນແຮງ ສອງມານີ້ກະນ້ຳມັນແພງ ແພງກໍພໍທຸກຄົນເນາະ ຫາຊື້ກໍຍາກອີກທຸກຄົນ. ຕອນນີ້ກໍເລີຍຍັງບໍ່ໄດ້ອອກໄປທາງໃດທຸກຄົນ ຕອນນີ້ພັກກ່ອນຈັກໜ້ອຍເນາະ. ແຕ່ວ່າທຸກຄົນເນາະ ມື້ນີ້ກໍຫຼາຍໆຄົນກໍຄືຊິຮູ້ຂ່າວເຫັນຂ່າວເນາະ ກ່ຽວກັບຮັກຕ່າງໄວນີ້ແຫຼະເນາະ ວ່າງ່າຍໆກໍໄດ້ ຮັກຕ່າງໄວທີ່ແບບວ່າລົງເອີຍກັນໄປໄດ້ບໍ່ດົນນີ້ແຫຼະທຸກຄົນເນາະ ກໍຍັງບໍ່ທັນຮອດເດືອນເນາະ ເພິ່ງແຕ່ງງານກັນໄປ ຢູ່ນຳກັນກໍໄດ້ປະມານ 10 ປາຍມື້ ຫຼືວ່າ 20 ມື້ແຫຼະທຸກຄົນເນາະ. ເຊື່ອວ່າງານແຕ່ງງານເພິ່ນນີ້ດັງໄປທົ່ວເລີຍທຸກຄົນເນາະ ເພາະວ່າຢູ່ລາວ ຢູ່ໄທ ຢູ່ຕ່າງປະເທດນີ້ ຄືຊິໄດ້ຮັບຮູ້ໝົດແຫຼະທຸກຄົນເນາະ ເພາະວ່າຕອນມື້ຈັດງານແຕ່ງເພິ່ນນະ ມີຢູທູບເພິ່ນມາຖ່າຍທຳຫຼາຍທຸກຄົນເນາະ ຫຼາຍຊ່ອງ ບໍ່ວ່າຊິເປັນຊ່ອງແບບຊ່ອງນ້ອຍ ຊ່ອງໃຫຍ່ ກໍຄືນີ້ ກໍຄືຜູ້ຕິດຕາມໜ້ອຍ ຜູ້ຕິດຕາມຫຼາຍແຫຼະທຸກຄົນເນາະ ມາຖ່າຍລົງເຟສບຸກບໍ ຫຼືວ່າຖ່າຍລົງຢູທູບບໍ ບາງຄົນກໍລົງເພຈໄປນຳທຸກຄົນເນາະ ປະມານນີ້ທຸກຄົນເນາະ. ແຕ່ວ່າທຸກຄົນເນາະ ມື້ວານນີ້ເນາະ ມື້ວານນີ້ມີຄົນລົງຄລິບທຸກຄົນເນາະ ລົງຄລິບກ່ຽວກັບຮັກຕ່າງໄວຄູ່ນີ້ ກໍຄືຄູ່ຂອງນ້ອງສົມຫວັງກັບໜຸ່ມເມືອງນອກ ທີ່ວ່າແຕ່ງງານກັນໄປໄດ້ບໍ່ດົນນີ້ແຫຼະທຸກຄົນເນາະ. ກະເພິ່ນລົງຄລິບ ລົງເພຈສັ້ນໆດອກທຸກຄົນເນາະ ດຽວວ່າສີລັດຊິຂຶ້ນໃຫ້ເບິ່ງທຸກຄົນເນາະ ຄລິບຂອງເພິ່ນນະ. 500 ກວ່າລ້ານ. ຈົບແລ້ວ ຈົບກັນແລ້ວ ຈົບກັນແລ້ວ. ຢູ່ນຳກັນໄດ້ 19 ວັນ 19 ວັນ. ນີ້ແຫຼະທຸກຄົນເນາະ ຄ່າດອງ 500 ລ້ານ ຈົບກັນແລ້ວເພິ່ນວ່າເນາະ. ແຕ່ກະມີຮູບຂຶ້ນມາທຸກຄົນເນາະ ມີຮູບຂຶ້ນມາເລີຍ ເປັນຮູບຂອງນ້ອງສົມຫວັງ ຮູ້ວ່າ FC ເຫັນຫຼືບໍ່ເນາະ ນ້ອງສົມຫວັງກັບອ້າຍເພິ່ນເນາະ ຢືນຄຽງຄູ່ຖ່າຍຮູບກັນທຸກຄົນເນາະ. ນີ້ ຈົບກັນແລ້ວວ່າຊັ້ນ. ພັນລະຍານະ ຫຼືວ່າເມຍນະ ອາຍຸ 22 ປີ ສ່ວນສາມີອາຍຸ 69 ປີທຸກຄົນເນາະ. ກໍຖືວ່າຄວາມຮັກນີ້ ອາຍຸນີ້ກໍແຕກຕ່າງກັນຫຼາຍທຸກຄົນເນາະ. ກໍມີຫຼາຍຄົນແບບສົງໄສຢູ່ວ່າຮັກກັນແບບໃດ ແບບວ່າອາຍຸນ້ອຍກັບອາຍຸຫຼາຍນະ ມັນຫ່າງກັນຫຼາຍທຸກຄົນເນາະ. ຫຼາຍຄົນກໍຕັ້ງຂໍ້ສົງໄສໃນສ່ວນນີ້ ແຕ່ກໍຜູ້ທີ່ລົງເພຈ ຄ່າດອງ 500 ຫຼືວ່າລົງຄລິບນີ້ເນາະ ເພິ່ນກໍໄດ້ຕັ້ງ ຈົບກັນແລ້ວ ຈົບກັນແລ້ວ ຕັ້ງຂໍ້ຂຶ້ນມາວ່າ ຈັ່ງໃດ ດຽວຊິອ່ານໃຫ້ຟັງເນາະ. FC ຄິດວ່າຈັ່ງໃດເນາະ? ຂໍອະນຸຍາດເຈົ້າຂອງພາບເດີ. ແມ່ນບໍ່ ເພິ່ນວ່າຄວາມຮັກເກີດຂຶ້ນດ້ວຍເງິນ. ສະໄຕລ໌ແບບວ່າມັກຮັກນີ້ເພາະເງິນ ຫຼືວ່າແຕ່ງນີ້ຍ້ອນຢາກໄດ້ເງິນ ຄ່າດອງ ຄ່າສິນສອດ ປະມານນີ້ເນາະ ຖ້າຕີຄວາມໝາຍໄປທຸກຄົນເນາະ. ແຕ່ກະຄວາມຈິງແລ້ວນີ້ບໍ່ຮູ້ວ່າມັນເປັນແນວໃດ ຮັກກັນດ້ວຍເງິນ ຫຼືຮັກກັນດ້ວຍໃຈນີ້ກະຍັງບໍ່ທັນໄປຮູ້ ຫຼືແບບວ່າສອງຄົນນີ້ ຫຼືວ່າຄູ່ນີ້ເລີກກັນແທ້ບໍ່ ຫຼືວ່າຍັງນີ້ ກໍຍັງບໍ່ມີຂໍ້ຊັດເຈນທຸກຄົນເນາະ ບໍ່ມີຂໍ້ຊັດເຈນ. ຍ້ອນຫຍັງ? ເພາະວ່າເຈົ້າຂອງຕົວເພິ່ນທີ່ເປັນຄລິບ ຢູ່ໃນຄລິບນີ້ ຫຼືວ່າເປັນຂ່າວໃນຕອນນີ້ທຸກຄົນເນາະ ເພິ່ນຍັງບໍ່ໄດ້ອອກມາມີການແບບວ່າເຄື່ອນໄຫວຊີ້ແຈງໃຫ້ໃຜຮັບຮູ້ເທື່ອ ຫຼືວ່າເພິ່ນອອກມາແລ້ວ ຫຼືວ່າຖ້າໃຜຮູ້ກໍແຊມາໃຫ້ບ່າວສີລັດເບິ່ງ ຫຼືວ່າຄອມເມັນມາກໍໄດ້ ຫຼືວ່າສົ່ງຂໍ້ຄວາມໂດຍຕົງກໍໄດ້ທຸກຄົນເນາະ. ບ່າວສັດເອງກໍທາງເຟສບຸກ ຫຼືວ່າທາງລາຍຫັ້ນແຫຼະເນາະ. ບ່າວສັດເອງກໍຢູ່ບ້ານດຽວກັນແຫຼະກັບນ້ອງເພິ່ນນີ້ກໍ ບ້ານດຽວກັບນ້ອງເພິ່ນນີ້ກໍບໍ່ຮູ້ຂ່າວແທ້ຈິງ ເພາະວ່າເຫັນແຕ່ຄົນແຊ ແລ້ວກໍແຊໆໆຕໍ່ໄປ ຫຼາຍຄົນກໍ ຄົນແຊຫຼາຍ ແລ້ວກໍຕັ້ງຂໍ້ສົງໄສ ມີແຕ່ວ່າແມ່ນແທ້ບໍ່ ເລີກກັນແທ້ບໍ່ ຄືຄວາມຈິງບໍ່ ບາງຄົນກໍຕັ້ງເຂົ້າມາວ່າສ້າງຄອນເທັນຂຶ້ນຊື່ໆ ຢາກໄດ້ກະແສບໍ່ ປະມານນີ້ນະ ສຳລັບຄົນທີ່ລົງຄລິບໄປຫັ້ນນະ ກໍບໍ່ມີໃຜຮູ້ທຸກຄົນເນາະ ວ່າເລີກກັນຫຼືວ່າຫຍັງ ຫຼືຖ້າວ່າເລີກກັນນີ້ ເລີກກັນດ້ວຍສາເຫດໃດ ຍ້ອນຫຍັງເນາະ. ຫຼາຍໆຄົນ FC ກໍຄືຊິຢາກຮູ້ຄືກັນຫັ້ນແຫຼະທຸກຄົນເນາະ. ບ່າວສີລັດເອງກໍເຫັນ FC ເພິ່ນແຊຄລິບນີ້ແຫຼະທຸກຄົນເນາະ ແລ້ວກໍມີທາງຊ່ອງຢູທູບຝັ່ງໄທເພິ່ນລົງ ແລ້ວກໍອອກມາເວົ້າກ່ຽວກັບເລື່ອງນີ້ແຫຼະເນາະ ແລ້ວກໍມີ FC ທັກເຂົ້າມາຫາບ່າວສີລັດ ຖາມວ່າເປັນຈັ່ງໃດ ເລີກກັນແທ້ບໍ່ ຫຼືວ່າຄອນເທັນຊື່ໆບໍ່. ອັນນີ້ບ່າວສີລັດນີ້ຢືນຢັນແບບວ່າໃຫ້ຄຳຕອບບໍ່ໄດ້ທຸກຄົນເນາະ ເພາະບ່າວສີລັດເອງກໍບໍ່ຮູ້ທຸກຄົນເນາະ ເຫັນແຕ່ຄົນແຊ ເຫັນແຕ່ຄົນແຊກໍຕັ້ງຂໍ້ສົງໄສຄືຫຼາຍໆຄົນຫັ້ນແຫຼະ ວ່າມັນຄືເລື່ອງຈິງບໍ່ທຸກຄົນເນາະ. ຖ້າວ່າເປັນເລື່ອງຈິງນີ້ກໍຖືວ່າໄວເກີນເຫດແຫຼະທຸກຄົນເນາະ ໄວເກີນ ເພາະວ່າມັນຢູ່ນຳກັນແບບຍັງບໍ່ຮອດເດືອນທຸກຄົນ ວ່າງ່າຍໆກັນເນາະ ກໍຢູ່ດ້ວຍກັນແບບ 19 ມື້ເນາະ 19 ມື້ ຖ້າວ່າເລີກລາກັນໄປຖືວ່າໄວທຸກຄົນເນາະ ໄວເກີນໄປທຸກຄົນເນາະ. ກໍດ້ວຍຄວາມທີ່ວ່າເພິ່ນຮູ້ຈັກກັນມານີ້ ກໍເບິ່ງນີ້ຄືຊິຍັງບໍ່ດົນເນາະ ເພາະວ່າທາງອ້າຍຄົນນີ້ນີ້ ທາງບ່າວສັດເອງກໍກັບທີມງານກໍເຄີຍໄດ້ພາເພິ່ນໄປຫາຜູ້ສາວເນາະ ສອງຄົນສາມຄົນ ພາໄປຫາເພິ່ນນະ ຫຼືວ່າທາງອ້າຍນີ້ ຄືເພິ່ນນີ້ຢາກໄດ້ເມຍອີ່ຫຼີ ຢາກໄດ້ເມຍແທ້ທຸກຄົນເນາະ. ດ້ວຍຄວາມທີ່ເພິ່ນນີ້ອາຍຸຫຼາຍກໍແມ່ນ ເພິ່ນກໍຢາກໃຫ້ສົມຫວັງເນາະ ສົມຮັກສົມຫວັງ ວ່າງ່າຍກໍໄດ້ເນາະ ສົມຫວັງໃນໄວອາຍຸປະມານນີ້ ດ້ວຍຄວາມທີ່ວ່າຍັງຢາກສ້າງຄອບຄົວຢູ່ ກໍພາໄປຫາຜູ້ສາວຫຼາຍໆຄົນ ພາໄປ ຄືໂດຍຜູ້ສາວນະ ເພິ່ນມັກ ເພິ່ນພ້ອມເອົາພ້ອມແຕ່ງ ແຕ່ວ່າຜູ້ສາວບາງຄົນກໍຍັງບໍ່ພ້ອມ ເພິ່ນກໍບອກໄປໂດຍຕົງທຸກຄົນເນາະ. ອັນນີ້ກໍເປັນຂໍ້ດີຂອງສາວໂສດເປີດໃຈອີກຄົນໜຶ່ງ ດ້ວຍຄວາມທີ່ວ່າເອົາບໍ່ໄດ້ ເຮົາບໍ່ມັກ ກໍຄືກໍບອກກັບຕໍ່ໜ້າ ກໍຄືເອົາບໍ່ໄດ້ເນາະ ອ້າຍເພິ່ນກໍຍົກເລີກກັບຄົນນັ້ນ ກໍໄປຫາຄົນທີສອງອີກ ໄປຫາກໍຄົນນັ້ນກໍວ່າເອົາບໍ່ໄດ້ ແຕ່ອ້າຍເພິ່ນນີ້ພ້ອມເອົາສະເໝີທຸກຄົນ ແຕ່ວ່າຜູ້ສາວເອົາບໍ່ໄດ້ ໄປຫາອີກຄົນທີສາມທຸກຄົນ ບັດນີ້ຄົນທີສາມໄປເອົາ ນີ້ເລົ່າເລື່ອງທີ່ບ່າວສັດໄດ້ພາເພິ່ນໄປຫາຜູ້ສາວເນາະ ຖາມຜູ້ສາວກໍວ່າເອົາ ອ້າຍເພິ່ນກໍວ່າເອົາ ໂອເຄ ຕົກລົງ. ບັດນີ້ຢູ່ໄປຢູ່ມາມື້ສອງມື້ ຜູ້ສາວບັດນີ້ປ່ຽນຄຳເວົ້າທຸກຄົນເນາະ ປ່ຽນຄຳເວົ້າ ປ່ຽນຈາກຄຳວ່າເອົານີ້ ເບິ່ງໃຈກັນປະມານເດືອນສອງເດືອນເນາະ ຂໍຈາກອ້າຍເພິ່ນ ອ້າຍເພິ່ນບໍ່ໂອເຄ ກໍເລີຍຕັດສິນໃຈອອກຄົນທີ່ວ່າຈະເອົາ ແລ້ວກໍເລີຍເຂົ້າມາຫາທາງນ້ອງສົມຫວັງເນາະ. ນ້ອງສົມຫວັງກໍປະມານວ່າອ້າຍເພິ່ນຊິເອົາ ນ້ອງສົມຫວັງກໍວ່າເອົາ ປະມານນີ້ແຫຼະທຸກຄົນເນາະ. ກໍຄືຕ່າງຄົນຕ່າງເອົາ ແລ້ວກໍຕົກລົງກັນ ກໍຄືຮູ້ຈັກກັນກໍຍັງບໍ່ດົນແຫຼະທຸກຄົນເນາະ. ອ້າຍເພິ່ນກໍມາມີຄວາມພ້ອມຫັ້ນແຫຼະທຸກຄົນ ເພາະວ່າເງິນເພິ່ນກໍມີເງິນ ວ່າງ່າຍໆກໍເນາະ ມີເງິນແດ່ ຄວາມພ້ອມກໍມີ ຄວາມຢາກໄດ້ສາມີ ຢາກໄດ້ເມຍກໍແມ່ນທຸກຄົນເນາະ. ເພິ່ນກໍມີຄວາມພ້ອມເຕັມຮ້ອຍເນາະ ໃນເມື່ອວ່າທາງຝ່າຍຍິງວ່າເອົາ ທາງຍາດກໍໂອເຄ ກໍບໍ່ມີຂໍ້ຂັດຫຍັງກັນແຫຼະທຸກຄົນເນາະ ກໍເລີຍໄດ້ຈັດງານແຕ່ງຂຶ້ນມາຫັ້ນແຫຼະທຸກຄົນເນາະ. ຄ່າດອງກໍບໍ່ຮູ້ວ່າຄ່າດອງຄວາມຈິງທັງໝົດມັນຫຼາຍເທົ່າໃດເນາະ. ບາງຄົນກໍເວົ້າວ່າ 300 ລ້ານ ບາງຄົນກໍວ່າ 500 ລ້ານ ໂຕນີ້ທຸກຄົນເນາະ ຫຼືອາດຈະເວົ້າລວມເລີຍບໍ່ ກໍບໍ່ຮູ້ທຸກຄົນເນາະ. ກໍມັນມີສອງສຽງໂຕນີ້ທຸກຄົນເນາະ ໃນຊ່ວງທີ່ຢູທູບເພິ່ນໄປຖ່າຍວ່າຄ່າດອງນີ້ກໍເຫັນເຂົາເຈົ້າຂຽນຂຶ້ນປະມານ 300 ລ້ານແຫຼະທຸກຄົນເນາະ ອັນນີ້ຄ່າສິນສອດ ແຕ່ວ່າລວມໆແລ້ວທັງໝົດຈະບໍ່ຮູ້ວ່າເທົ່າໃດ ກໍເລີຍເອົາກັນຢູ່ກັນມາຫັ້ນແຫຼະທຸກຄົນເນາະ. ແຕ່ງກັນແລ້ວ ງານແຕ່ງເພິ່ນກໍເປັນງານທີ່ຍິ່ງໃຫຍ່ທຸກຄົນເນາະ ຍິ່ງໃຫຍ່ຫັ້ນແຫຼະທຸກຄົນເອີຍ. ຫຼາຍໆຄົນກໍສ່ວນຫຼາຍແມ່ນຢູທູບເນາະ ໄປເກືອບທຸກຄົນເນາະ ຢູທູບເນາະ ໃນບ້ານນີ້ ກໍໄປກໍຖ່າຍຄລິບຖ່າຍທຳ ບໍ່ວ່າຊິເປັນ FC ຝັ່ງລາວ ຝັ່ງໄທ ຫຼືວ່າຝັ່ງຢູ່ຕ່າງປະເທດ ເພິ່ນກໍຮັບຮູ້ ໄດ້ຮ່ວມເຂົ້າມາສະແດງຄວາມຍິນດີກັນຫຼາຍຄົນເນາະ. ບາງຄົນກໍຕັ້ງຂໍ້ສົງໄສແບບວ່າ ອາຍຸຫ່າງກັນຫຼາຍປານນີ້ນີ້ ຊິຢູ່ນຳກັນດົນປານໃດເດ້ ປະມານນີ້ນະທຸກຄົນເນາະ. ຫຼາຍຄົນກໍສົງໄສແບບນີ້ແຫຼະ ແຕ່ຄືມາເຫັນຂ່າວແບບນີ້ກໍ ມັນກໍຕ້ອງຕາມຂໍ້ສົງໄສຂອງຄົນທີ່ສົງໄສແຫຼະທຸກຄົນ ທີ່ຕັ້ງຄຳອອກມາວ່າຊິຢູ່ກັນດົນສ່ຳໃດ ຮັກກັນດ້ວຍໃຈ ຫຼືວ່າຮັກກັນດ້ວຍເງິນ ປະມານນີ້ແຫຼະທຸກຄົນເນາະ. ແຕ່ຄວາມຈິງແລ້ວນີ້ ເລື່ອງລາວມັນຊິເປັນແນວໃດ ຢາກໃຫ້ຊັດເຈນກໍຄືເຈົ້າຂອງຕົວທີ່ແບບວ່າ ຄືທາງອ້າຍເພິ່ນ ຫຼືວ່າທາງນ້ອງສົມຫວັງເພິ່ນເນາະ ອອກມາຊີ້ແຈງໃຫ້ FC ໄດ້ຮັບຮູ້ ຫຼືວ່າຖ້າຫາກອ້າຍເພິ່ນບໍ່ສະດວກນີ້ ກໍໃຫ້ທາງນ້ອງສົມຫວັງຊະເນາະ ອອກມາຊີ້ແຈງໃຫ້ ເພາະວ່ານ້ອງສົມຫວັງເພິ່ນກໍເຄີຍເປັນຢູທູບ ແລ້ວກໍເຄີຍອອກຄລິບນະ ປະມານນີ້ແຫຼະທຸກຄົນເນາະ ກໍໃຫ້ອອກມາເວົ້າ FC ກໍຊິໄດ້ຮູ້ ແລ້ວກໍຊິໄດ້ຫາຍຂໍ້ສົງໄສ ຫຼືວ່າຖ້າເລີກກັນແທ້ກໍເອົາສາເຫດມາເລົ່າເນາະ ວ່າເລີກກັນຍ້ອນນັ້ນຍ້ອນນີ້ ດ້ວຍສາເຫດນີ້ເນາະ FC ເພິ່ນກໍຊິໄດ້ຮູ້ ແລ້ວກໍຫຼາຍໆຄົນກໍຊິບໍ່ໄດ້ສົງໄສເນາະທຸກຄົນເນາະ ກໍຊິຮັບຮູ້ ແລ້ວກໍເຮົາກໍຊິຈັ່ງໃດ ຊິວ່າຈັ່ງໃດ ກໍຊິຫາຍສົງໄສແຫຼະ ເວົ້າງ່າຍໆກັນເນາະ. ກໍມີແຕ່ນີ້ແຫຼະທຸກຄົນເນາະ ຕອນນີ້ກໍມີແຕ່ວ່າຕັ້ງຂໍ້ສົງໄສຂຶ້ນມາຊື່ໆ ດ້ວຍຄວາມທີ່ວ່າໃຜໆກໍຍັງບໍ່ຮູ້ ຄົນທີ່ຮູ້ຈິງຮູ້ແທ້ກໍຄືທາງນ້ອງສົມຫວັງເອງ ຫຼືວ່າທາງອ້າຍເພິ່ນ ຫຼືວ່າທາງຄອບຄົວເພິ່ນເນາະ ຄືຊິຮູ້ຈິງໂຕນີ້ ແຕ່ກໍຍັງບໍ່ທັນມີຜູ້ໃດເຄື່ອນໄຫວ ຍັງບໍ່ມີຜູ້ໃດແບບວ່າອອກມາເວົ້າ ອອກມາຊີ້ແຈງເນາະ ວ່າເລີກກັນຈິງ ຫຼືວ່າເລີກກັນດ້ວຍສາເຫດນັ້ນ ຫຼືວ່າເປັນແຄ່ຄອນເທັນ ຫຼືວ່າມີຄົນສ້າງກະແສຂຶ້ນມາ ໂຕນີ້ຍັງບໍ່ມີຜູ້ຮູ້ເລີຍທຸກຄົນເນາະ. ກໍມີແຕ່ວ່າທຸກຄົນເນາະ ມີແຕ່ວ່າລຸ້ນຫັ້ນແຫຼະທຸກຄົນເອີຍ ລຸ້ນຈັ່ງໃດຂ່າວສານຕໍ່ໄປ ຖ້າຫາກວ່າບ່າວສີລັດຮູ້ວ່າເພິ່ນເລີກກັນແທ້ ແລ້ວກໍເລີກກັນຍ້ອນສາເຫດໃດນີ້ ບ່າວສີລັດນີ້ຊິມາຊີ້ແຈງໃຫ້ ຫຼືວ່າຖ້າມີຄົນຖ່າຍຄລິບຖ່າຍທຳລົງແລ້ວ ບ່າວສີລັດກໍຊິແຊລົງໃຫ້ທຸກຄົນເນາະ ເພື່ອໄດ້ຮັບຮູ້ໄປພ້ອມໆກັນທຸກຄົນເນາະ. ກໍມີແຕ່ສ່ຳນີ້ທຸກຄົນເນາະ ບ່າວສີລັດເອງກໍອອກມາເວົ້ານີ້ແຫຼະ ຕາມກະແສເພິ່ນ ດ້ວຍຄວາມທີ່ບ່າວສີລັດນີ້ກໍເຮັດຄລິບລົງຢູທູບເນາະ ຖ້າຫາກວ່າຄລິບນີ້ບ່າວສີລັດໄດ້ເວົ້າຄຳໃດຜິດພາດ ຫຼືວ່າເວົ້າເກີນໄປ ຫຼືວ່າເວົ້າແບບບໍ່ເຂົ້າຫູຖືກຕາໃຜ ກະບ່າວສີລັດເອງກໍກາບຂໍໂທດຂໍອະໄພໃນນຳຄລິບນີ້ທຸກຄົນເນາະ ກະບໍ່ໄດ້ຄິດຊິກ້າວກ່າຍລ່ວງໂລດດອກ ກະເວົ້າໄປຕາມນີ້ແຫຼະ ຕາມເຫັນຄລິບ ກະມີຄົນອອກມາເວົ້າແດ່ ມີຄົນອອກມາແຊແດ່ ມີຄົນລົງຄລິບໄປແດ່ ບ່າວສີລັດເອງກະຈັ່ງໄດ້ອອກມາເວົ້ານີ້ແຫຼະທຸກຄົນເນາະ. ກະຈັ່ງໃດກະມີແຕ່ວ່າລໍລຸ້ນຕໍ່ໄປທຸກຄົນເນາະ ຈະເປັນແນວໃດເນາະ. ມື້ນີ້ບ່າວສີລັດເອງກະຊິອອກມາເວົ້າສ່ຳນີ້ແຫຼະທຸກຄົນເນາະ ອາກາດກໍຮ້ອນແຮງທຸກຄົນນະ ກໍມີແຕ່ວ່າຕິດຕາມຕອນຕໍ່ໄປທຸກຄົນເນາະ ຖ້າມີຄລິບອີກ ຫຼືວ່າມີຂ່າວສານຫຍັງເພີ່ມເຕີມ ບ່າວສີລັດຈະມາເລົ່າໃຫ້ສູ່ຟັງເນາະ. ໂອເຄ ສຳລັບຄລິບນີ້ກໍຝາກກົດໄລກົດແຊ ແລ້ວກໍກົດຕິດຕາມໃຫ້ບ່າວສີລັດແດ່ທຸກຄົນເນາະ ເພື່ອຈະໄດ້ບໍ່ໄດ້ຜິດພາດຄລິບຕໍ່ໄປ ຊິໄດ້ຮູ້ຄວາມຈິງກັນທຸກຄົນເນາະ ວ່າຊິຮູ້ມື້ໃດ ຊິໄວຫຼືຊ້າ ກໍມາລຸ້ນນຳກັນທຸກຄົນເນາະ. ມື້ນີ້ກໍເອົາສ່ຳນີ້ກ່ອນ ໂດຍ ເອົາ ສະບາຍດີ.